ສະບາຍດີທຸກຄົນເນາະ, ມື້ນີ້ເຮົາຈະມາແນະນຳເນາະ ຮ້ານສັບທີ່ວ່າ ຜູ້ໃດທີ່ວ່າໃຊ້ໂທລະສັບສອງລຸ້ນນີ້ເນາະ Huawei Nova 14 ເນາະ ເດີມທີຄືມັນຈະບໍ່ມີພາສາໄທ ແລ້ວກໍບໍ່ມີພາສາລາວໃນຕັ້ງຄ່າເນາະ. ນີ້ເນາະ ອັນນີ້ຄືເຮົາລົງພາສາມາແລ້ວເນາະ ລົງພາສາມາ ພາສາມັນຈະມີຢູ່ຕັ້ງຄ່າ ເຫັນບໍ່? ອັນນີ້ຄືຕັ້ງຄ່າເນາະ ຕັ້ງຄ່າຄືຈະເປັນພາສາໄທ ເຫັນບໍ່? ແລ້ວກໍພາສາລາວກໍມີເນາະ ຮອງຮັບຄືກັນເນາະ. ອັນນີ້ເປັນພາສາລາວນະ ເຫັນບໍ່? ທັງພາສາໄທ ທັງພາສາລາວເນາະ ຄືເຄື່ອງມັນຮອງຮັບເນາະ. ຜູ້ໃດທີ່ວ່າມີເຄື່ອງໃນມືກໍເອົາມາລົງຢູ່ຮ້ານເຮົາໄດ້ເນາະ ເຮົາສາມາດລົງໄດ້ເນາະ ເຫັນບໍ່? ອັນນີ້ເປັນພາສາລາວ ອັນນີ້ເປັນພາສາໄທເນາະ ຄືມັນໄດ້ທຸກພາສານັ້ນເອງເນາະ. ຜູ້ໃດທີ່ວ່າສົນໃຈລົງພາສາກໍເຂົ້າມາໄດ້ເນາະ. ລຸ້ນມັນຈະເປັນລຸ້ນທີ່ວ່າເນາະ Huawei Nova 14 ເນາະ ທີ່ວ່າສົ່ງແລ້ວເຮົາໂພສຂາຍໄປເນາະ. ຜູ້ໃດທີ່ວ່າມີເຄື່ອງໃນມືກໍສາມາດເອົາມາລົງໄດ້ເນາະ Huawei Nova 14 ເນາະ. ໂອເຄນະ ຂອບໃຈຫຼາຍ.